ສະບາຍດີໝົດທຸກຄົນເນາະ, ມື້ນີ້ເຮົາກະຊິມາປ່ຽນຈໍ iPhone 15 Pro Max. ໂຕນີ້ກໍຈະເປັນຈໍເດີມເນາະທຸກຄົນເນາະ, ເປັນຈໍເດີມທີ່ແບບວ່າບໍ່ເຄີຍແກະ ບໍ່ເຄີຍມ້າງມາກ່ອນ, ເປັນຈໍເດີມໆ ຈໍມາຈາກໂຮງງານເລີຍເດີໂຕນີ້ເນາະ. ກ່ອນອື່ນໝົດເຮົາກໍຈະໄດ້ມາທຳການແກະຈໍກັນເນາະ. ໂຕນີ້ມັນອາດຈະແກະຍາກໜ້ອຍໜຶ່ງເນາະ ເພາະວ່າມັນເປັນຈໍເດີມ, ເຮົາກໍຈະຕ້ອງໄດ້ໃຊ້ນ້ຳຢາລະລາຍກາວເນາະ, ຄ່ອຍແງະເນາະ. ເຮົາຕ້ອງບອກກ່ອນເລີຍເນາະວ່າຈໍເດີມນີ້ໂຄດແກະຍາກອີ່ຫຼີ ເພາະວ່າມັນເປັນຈໍທີ່ມາຈາກໂຮງງານເລີຍເນາະ, ຈໍບໍ່ເຄີຍປ່ຽນ. ເປັນຈໍທີ່ວ່າກັນນ້ຳກັນຝຸ່ນ ກໍຈະປະມານນີ້ເລີຍ. ແກະຕ້ອງໄດ້ໃຊ້ເວລາປະມານ 2 ຫາ 3 ນາທີໃນການແກະຈໍເນາະ. ຖ້າວ່າເປັນຈໍທີ່ວ່າເຄີຍປ່ຽນມາແລ້ວ ໂຕນີ້ກໍຈະແກະງ່າຍໜ້ອຍໜຶ່ງ. ແລ້ວກໍທາງຮ້ານຂອງເຮົາຍັງຮັບແກະຈໍທີ່ວ່າເປັນຈໍເດີມເນາະ, ຈໍທີ່ວ່າບໍ່ເຄີຍປ່ຽນມາກ່ອນ ເພາະວ່າມັນຈະແກະຍາກ ຈໍໂຕນີ້. ຄົນໃດທີ່ວ່າບໍ່ກ້າແກະຈໍເດີມໃຫ້ລູກຄ້າເນາະ ກໍສາມາດເອົາມາໃຫ້ຮ້ານເຮົາແກະໃຫ້ໄດ້ເນາະ. ໂຕນີ້ເຮົາຈະເອົານຳຄ່າມືນີ້ ຄ່າມືຢູ່ທີ່ລາຄາ 100,000 ກີບ ຄ່າແກະຈໍ. ຖ້າວ່າເປັນຈໍເດີມກໍປະມານ 200,000 ຫາ 300,000 ເນາະ. ຖ້າຄົນທີ່ວ່າບໍ່ຮູ້ແກະກໍຈະແກະໄປແບບ ແກະໄປແລ້ວສາມາດເຮັດຈໍຂອງລູກຄ້າຕາຍ. ໂຕນີ້ກໍຕ້ອງໄດ້ໃຊ້ລູກຄ້າເນາະ ເພາະວ່າເຮັດຈໍຂອງເຂົາເຈົ້າຕາຍ. ເລີ່ມຊິອອກແລ້ວ. ຈໍເດີມນີ້ມັນຈະມີຊິ້ນກັນນ້ຳກັນຝຸ່ນອີກຊັ້ນໜຶ່ງຢູ່ໃນຈໍນະ, ເປັນຊິ້ນກັນນ້ຳກັນຝຸ່ນ ບໍ່ໃຫ້ນ້ຳເຂົ້າໄດ້ນະ. ເລີ່ມຊິອອກແລ້ວເນາະ, ຕ້ອງໄດ້ຄ່ອຍແງະເນາະ, ເຮັດແຮງເຮັດຈໍລູກຄ້າຕາຍຮຽບຮ້ອຍເນາະ. ຖ້າວ່າເປັນຈໍທີ່ວ່າມັນບໍ່ໄດ້ເປັນຫຍັງ ແລ້ວເຮົາໄປແກະນະ. ຕ້ອງຄ່ອຍເຮັດພິຖີພິຖັນ. ໂຕນີ້ຈະເປັນຈໍ 15 Pro ນະ. ໂຄດແໜ້ນເລີຍເນາະ ຈໍໂຕນີ້ ແບບມັນເປັນຈໍເດີມເນາະ ຈໍທີ່ບໍ່ເຄີຍແກະນະ. ຖ້າດີບໍ່ດີເຮົາແກະເຂົ້າໄປ ໄປຫຼົງແທງສາຍແພ ສາຍແພຈໍຂາດ ຈັ່ງຊີ້ກະຮຽບຮ້ອຍເນາະ. ກຽມເງິນໄວ້ໂລດເນາະ ປ່ຽນຈໍໃໝ່ໃຫ້ລູກຄ້າເນາະ. ນີ້ກໍຈະເປັນຈໍທີ່ວ່າເຮົາແກະຮຽບຮ້ອຍເນາະ ເຮົາກໍຍັງມາເຊັກເບິ່ງ. ແກະແລ້ວກໍຈໍກໍຍັງຫຼິ້ນໄດ້ປົກກະຕິເນາະ ແຕ່ວ່າແນວໃດເຮົາກໍຊິປ່ຽນໃຫ້ລູກຄ້າເນາະ ໂຕນີ້ເນາະ ປ່ຽນຈໍ ເພາະວ່າລູກຄ້າເຮັດຈໍແຕກມາ.